ບາຍດີນະທຸກຄົນເນາະ ຄືມີຫຼາຍຄົນທີ່ມີໄອເດຍເຈັງໆ ແລ້ວກໍມີຄວາມຄິດ ມີເນື້ອຫາຄອນເທັນດີໆ ທີ່ຈະສ້າງອອກມາເຜີຍແຜ່ເນາະ ຜ່ານຊ່ອງຢູທູບ ເພື່ອໃຫ້ມີຄົນຕິດຕາມ ແລ້ວກໍໄດ້ຮັບເງິນຈາກຢູທູບ ຫຼືວ່າຄືສ້າງລາຍໄດ້ຈາກຢູທູບເນາະ. ແຕ່ວ່າໃນທີ່ນີ້ ໃນປະເທດລາວເຮົານີ້ ມັນບໍ່ມີສິດທີ່ຈະສ້າງລາຍໄດ້ນັ້ນ. ດັ່ງນັ້ນ ມື້ນີ້ຂ້າພະເຈົ້າຈະມາແນະນຳວິທີການທີ່ຈະເຮັດໃຫ້ເປີດຊ່ອງຢູທູບໄດ້ໂດຍທີ່ມີລາຍໄດ້. ຄືດຽວນີ້ເຮົາມາເບິ່ງກ່ອນ ກ່ອນອື່ນໝົດເຮົາກໍຈະຕ້ອງໄປຕັ້ງຄ່າໃຫ້ມັນສາມາດມີສິດທິໃນການສ້າງລາຍໄດ້ກ່ອນ. ຫຼັງຈາກນັ້ນເຮົາຈຶ່ງເລືອກເນື້ອຫານັ້ນຈຶ່ງມາຕາມຫຼັງເນາະ ແລ້ວເຮົາຈຶ່ງອັບໂຫຼດເນື້ອຫາລົງ ຫຼືວ່າແນວໃດກໍແລ້ວແຕ່ ແລ້ວແຕ່ວິທີການຂອງຕົນເອງເນາະ ຕາມໄອເດຍຄວາມຄິດຂອງເຈົ້າຂອງ. ຄືມາວັນນີ້ໃຫ້ທຸກຄົນເຂົ້າມາບ່ອນນີ້ ຫຼັງຈາກເຂົ້າມາໜ້າຢູທູບ ລັອກອິນອີເມວເຂົ້າມາຢູທູບຂອງຕົນເອງແລ້ວ ໃຫ້ທຸກຄົນຄລິກເຂົ້າມາທີ່ບ່ອນນີ້. ເມື່ອຄລິກເຂົ້າມານີ້ ຄລິກໃສ່ຊ່ອງຂອງສັນນີ້ ໂອເຄ ປັບແຕ່ງຊ່ອງເນາະ. ກໍອັນນີ້ແມ່ນຊ່ອງຂອງຂ້າພະເຈົ້າເອງ ທີ່ຫາກະຕັ້ງຂຶ້ນມານີ້. ຈັ່ງໃດກໍໃຫ້ທຸກຄົນມາກົດໄລ ກົດແຊ ກົດຊັບສະໄຄຣບ໌ແດ່ເດີ ເພາະວ່າໂຕນີ້ນີ້ມັນຈະເຮັດກ່ຽວກັບເກມເນາະ ແຄສເກມໂຕນີ້ນະ. ໂອເຄ ໃຫ້ທຸກຄົນມາວັນນີ້ ແລ້ວເຂົ້າມາທີ່ Creator Studio ນີ້. ໂອເຄ ເນັດຊ້າໜ້ອຍໜຶ່ງ. ຫຼັງຈາກເຂົ້າມາໜ້ານີ້ແລ້ວ ເຮົາກໍຊິໄປຕັ້ງຄ່າເລັກໆນ້ອຍໆ ສຳຫຼວດສະຕູດິໂອ ຈົວໃໝ່ ຮັບຊາບ. ມັນຈະເປັນແບບນີ້ອອກມາ ແຕ່ວ່າຂ້າພະເຈົ້າຢາກແນະນຳວ່າ ໂຕນີ້ນີ້ມັນເບິ່ງຍາກໜ້ອຍໜຶ່ງ ໃຫ້ທຸກຄົນເຂົ້າມາບ່ອນນີ້ Creator Studio ເປັນແບບເບຕານີ້ເນາະ ໃຫ້ເຮົາອອກຈາກບ່ອນນີ້ສາກ່ອນ. ເຮົາໃສ່ເຫດຜົນວ່າ ຂໍຂອບຄຸນທີ່ທົດລອງໃຊ້ປະສົບການແບບໃໝ່ ໃຫ້ທຸກຄົນມາຕິກໃສ່ໂຕໃດກໍໄດ້ ແລ້ວແຕ່ເນາະ ຕາມຄວາມເໝາະສົມຂອງຕົນເອງ ແລ້ວກໍສົ່ງໄປ ແລ້ວມັນຈະອອກຈາກເບຕາສະຕູດິໂອ ໂຕນີ້ນີ້ມັນຈະໄປໂຕໜ້າເກົ່າເນາະ. ໂອເຄ ຫຼັງຈາກມາບ່ອນນີ້ນີ້ກໍໃຫ້ທຸກຄົນສັງເກດເບິ່ງເນາະ ມັນຈະເປັນໜ້າຕາແບບນີ້ອອກມາ. ໂຕນີ້ເປັນພາສາໄທ ປະເທດສະຫະລັດອາເມລິກາເນາະ. ອັນນີ້ນີ້ກໍໃຫ້ທຸກຄົນເຂົ້າໄປຕັ້ງເລີຍ ກໍໃສ່ປະເທດໄທໄວ້ກ່ອນເນາະ ແລ້ວກໍ ໂອເຄ ໃຫ້ທຸກຄົນເຂົ້າມາບ່ອນນີ້ເລີຍ ເພື່ອບໍ່ຊັກຊ້າເສຍເວລາເນາະ. ເຂົ້າມາບ່ອນຊ່ອງນີ້ ທຸກຄົນເຫັນບໍ່ວ່ານີ້ມັນບໍ່ມີສິດທິທີ່ຈະໄດ້ຮັບ ຊ່ອງໄດ້ຮັບການຢືນຢັນແລ້ວ ແຕ່ວ່າຢູ່ນີ້ນີ້ ການສ້າງລາຍໄດ້ນີ້ໄມ່ມີສິດທິ ກໍຄືເຮົາບໍ່ມີສິດທີ່ຈະໄດ້ຮັບໂຕການສ້າງລາຍໄດ້ນີ້ນະ. ເຖິງເຮົາຈະມີຄອນເທັນດີໆ ປ່ອຍລົງຢູທູບຫຼາຍປານໃດ ຢູທູບກໍຈະບໍ່ໃຫ້ເຮົາ ຈະບໍ່ເອົາໂຄສະນາມາໃສ່ວິດີໂອຂອງເຮົາ ເພາະວ່າເຮົາບໍ່ມີສິດທິ ເຮົາຢູ່ໃນປະເທດທີ່ບໍ່ມີສິດ ບໍ່ມີສຳນັກງານຢູທູບຢູ່ໃນປະເທດເຮົາ ແລ້ວກໍເຂົາບໍ່ສະໜັບສະໜູນ. ໂອເຄ ກໍໃຫ້ທຸກຄົນເຂົ້າມານີ້ເລີຍເນາະ ຂັ້ນສູງ. ທີ່ຈິງມັນກໍບໍ່ໄດ້ຍາກເນາະ ເຫັນບໍ່ວ່ານີ້ມັນແມ່ນປະເທດລາວ ທຸກຄົນເຫັນບໍ່ວ່າມັນນີ້ແມ່ນປະເທດລາວເນາະ. ໂອເຄ ຫຼັງຈາກນັ້ນນີ້ກໍລົງມາເບິ່ງວ່າທຸກຄົນຕ້ອງການຈະຕັ້ງຄ່າແບບໃດແດ່. ຖ້າຕັ້ງຄ່າກໍຕັ້ງໄວ້ໂລດ ຖ້າບໍ່ຕັ້ງກໍມີແຕ່ມາປ່ຽນບ່ອນນີ້ເນາະ ປ່ຽນເປັນປະເທດໄທ ຫຼືວ່າຈະປ່ຽນເປັນປະເທດອື່ນໆກໍໄດ້ ແຕ່ວ່າຢູທູບຂອງເຮົານີ້ມັນຈະໄປໂຜ່ຢູ່ຕ່າງປະເທດ. ກໍຢາກສອນຢ່າງນີ້ເດ້ ໃຫ້ທຸກຄົນປ່ຽນປະເທດໄທໃສ່ ແລ້ວກໍຄີເວີດຂອງຊ່ອງນັ້ນກໍໃຫ້ຈັ່ງໃດກໍໄດ້ເນາະ TYKOB ແບບນີ້ກໍໄດ້ ຫຼືວ່າ T COP ໃຫ້ຄລິກບັນທຶກໄປເລີຍເນາະ. ຫຼັງຈາກບັນທຶກແລ້ວ ພວກເຮົາຈະເຫັນການປ່ຽນແປງຢູ່ໃນໜ້າຂອງຊ່ອງເນາະ. ໂອເຄ ໃຫ້ທຸກຄົນກັບມາທີ່ບ່ອນນີ້ ເຫັນບໍ່ວ່ານີ້ບັນທຶກການປ່ຽນແປງຂອງຄຸນຮຽບຮ້ອຍແລ້ວ. ໃຫ້ລົງມາບ່ອນນີ້ ກັບມາສະຖານະ ແລະ ຟີເຈີເນາະ. ໂອເຄ ເມື່ອກັບມາບ່ອນນີ້ ເຫັນບໍ່ວ່າ ທ່ານເຫັນບໍ່ວ່າດຽວນີ້ມັນໃຫ້ເປີດໃຊ້ງານແລ້ວ ມີສິດແລ້ວແມ່ນບໍ່? ເພາະເຮົາຕັ້ງຄ່າເປັນໃນປະເທດໄທ. ໂອເຄ ຫຼັງນັ້ນຖ້າເຮົາໄດ້ສິດ ມີສິດແລ້ວ ເຮົາກໍເຂົ້າໄປທຳການເປີດເລີຍເນາະ ບໍ່ຫຍຸ້ງຍາກເນາະ. ງ່າຍໆ ທີ່ຈິງມັນງ່າຍໆ ຄືໜ້າຕ່າງນີ້ນີ້ ມັນຈະໃຫ້ເຮົາກົດຍອມຮັບຂໍ້ສະເໜີຕ່າງໆຂອງຢູທູບ ແລ້ວກະຂອງແອດເຊນເນາະ. ດຽວນີ້ນີ້ໃຫ້ທຸກຄົນເຂົ້າມາການສ້າງລາຍໄດ້ ອ່ານແລ້ວຍອມຮັບນີ້ ມັນຈະໃຫ້ຂໍ້ສະເໜີໃຫ້ເຮົາມາ ໃຫ້ເຮົາອ່ານ. ຫຼັງຈາກເຮົາອ່ານແລ້ວ ແລ້ວໃຫ້ເຮົາມາຕິກໃສ່ສາມອັນ ສາມໂຕນີ້ ກະຄັນຜູ້ໃດທັນກະອ່ານ ຜູ້ໃດບໍ່ທັນກະບໍ່ເປັນຫຍັງ. ນີ້ມັນແມ່ນຂໍ້ສະເໜີທີ່ເຂົາຍື່ນມາໃຫ້ເຮົາວ່າ ເຮົາພ້ອມຍອມຮັບແລ້ວບໍ່? ໂອເຄ ແລ້ວກໍກົດ ฉัນຍອມຮັບ. ຂໍ້ທີສອງນີ້ໃຫ້ສະໝັກເຂົ້າໃສ່ AdSense. ກະຢາກແນະນຳວ່າຕົວ AdSense ນີ້ບໍ່ແມ່ນວ່າຢູ່ໆແລ້ວເຮົາຊິໄປຕັ້ງເລີຍເນາະ. ຖ້າວ່າເຮົາມີບລັອກ ມີບລັອກເກີນະ ຫຼືວ່າມີເວັບໄຊ ຫຼືວ່າມີ YouTube ນີ້ ເຮົາຈຶ່ງສາມາດເຂົ້າໄປເຊື່ອມຕໍ່ AdSense ກັບ YouTube ໄດ້. ກໍຄືດຽວນີ້ນີ້ ຄັນຢູ່ໆເຮົາຊິໄປຕັ້ງ Google AdSense ເລີຍ ມັນກໍຕັ້ງບໍ່ໄດ້. ຖ້າເຮົາມີຊ່ອງແລ້ວ ເຮົາຈຶ່ງສາມາດໄປຕໍ່ກັບ Google AdSense ໄດ້ເນາະ. ແຄ່ນີ້ ຖ້າຜູ້ໃດທີ່ຂຽນບລັອກ ຂຽນບລັອກເກີ ຫຼືວ່າເວັບໄຊນີ້ ເວັບຂ່າວບໍ່ ຈັ່ງຊີ້ນີ້ ເຂົາກໍຈະໄປທາງນັ້ນແລ້ວ ມັນຈະບໍ່ມາທາງນີ້ ມັນຈະຕັ້ງອີກຕ່າງຫາກຕົວໜຶ່ງ. ແຕ່ຖ້າວ່າຈະເອົາ AdSense ຂອງ YouTube ນີ້ໄປເຊື່ອມຕໍ່ກັບເວັບໄຊນັ້ນໄດ້ບໍ່? ກໍໄດ້ເນາະ. ໃຫ້ທຸກຄົນໄດ້ມາເລືອກປະເທດ ເປັນປະເທດລາວຊະ. ເພາະວ່າຄົນຄົ້ນຫາເຮົາເນັ້ນກຸ່ມຢູ່ລາວຈ້ະ ແລ້ວມັນຊິສົ່ງແມ່ນຫຍັງຕ່າງໆມາທາງໄປສະນີ ແລ້ວກໍມາທາງເບີໂທຕິດຕໍ່ ແລ້ວກໍຂໍ້ມູນຂອງເຮົາມັນຈະຢູ່ລາວຈ້ະ. ສ້າງບັນຊີເລີຍ. ໃຫ້ທຸກຄົນອ່ານ ທຳໂຄສະນາເປັນເລື່ອງງ່າຍ ຄຸນຄວບຄຸມໄດ້. ເລີ່ມຕົ້ນໃຊ້ງານເລີຍເນາະ. ໂອເຄ ກໍຈະມາແບບນີ້ເນາະ. ໂອເຄ ຫຼັງຈາກນັ້ນເຮົາສຳເລັດການຕັ້ງຄ່າ Google AdSense ແລ້ວເນາະ, ເຮົາກໍສາມາດຕັ້ງຄ່າຂໍ້ທີສາມຕໍ່ ກໍຄື ຕັ້ງຄ່າກຳນົດການສ້າງລາຍໄດ້. ເຮົາເລືອກຄລິກເຂົ້າໄປວ່າຈະໃຫ້ມັນສ້າງໂຄສະນາແບບໃດ ຢູ່ນີ້ເນາະ. ຄືຕົວນີ້ມັນເປັນມາດຕະຖານແລ້ວ, ຕົວນີ້ນີ້ກໍຈະເຮົາເລືອກເອົາ ແລ້ວກໍເລືອກໃສ່ທັງໝົດເລີຍເນາະ. ໂອເຄ ຫຼັງຈາກນັ້ນຂໍ້ທີສີ່ນີ້ກໍ ມັນກໍຈະມີຢູ່ນີ້ ນີ້ແມ່ນຂໍ້ກຳນົດຂອງມັນເນາະ ທີ່ວ່າຄົບຜູ້ຕິດຕາມ 1000 ຄົນ ແລ້ວກໍຄົນຮັບຊົມ 4000 ຊົ່ວໂມງ, ດຽວນີ້ໄດ້ 1 ຊົ່ວໂມງແລ້ວ ຄືມັນຈະນັບເປັນປີເນາະ. ໂອເຄ ໃຫ້ກໍທຸກຄົນໃຫ້ໄປຕັ້ງເບິ່ງ ແລ້ວກໍຫຼັງຈາກນີ້ກໍມີແຕ່ຖ້າເນື້ອຫາຂອງເຮົາວ່າຈະ ຜູ້ເບິ່ງນັ້ນຈະມີຫຼາຍບໍ່ ຜູ້ຕິດຕາມຈະມີເພີ່ມຂຶ້ນບໍ່ ກໍຂຶ້ນກັບເນື້ອຫາ ຂຶ້ນກັບໄອເດຍຂອງແຕ່ລະຄົນເນາະ. ກໍຢາກໃຫ້ທຸກຄົນເອົາໄປໃຊ້ໃຫ້ມັນເປັນປະໂຫຍດ ຄິດຄອນເທັນ ແລ້ວກໍສ້າງສິ່ງທີ່ມີປະໂຫຍດໃຫ້ກັບສັງຄົມ ແລ້ວກໍໄດ້ຮັບເງິນຈາກ YouTube ເນາະ. ໂອເຄ ກໍສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກໍກົດ Subscribe ກົດກະດິ່ງແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເນາະ. ສະບາຍດີ.